າບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທກັນເດີ ພໍ່ແມ່ພີ່ນ້ອງເນາະ. ກະຄືຕອນນີ້ກະບ່າວບົວກະຕັດຜົມພີ່ນ້ອງເນາະ, ກະຄືແທ້ຈິງບ່າວບົວກະປິດ 5 ໂມງແລງພໍ່ແມ່ພີ່ນ້ອງເນາະ, ແຕ່ວ່າກະລູກຄ້າເພິ່ນມາຖ້າຄິວ ກະເລີຍເຮົາກະຕ້ອງໄດ້ຕັດຕໍ່ພີ່ນ້ອງເນາະ. ກະມື້ນີ້ເຮົາກະຊິມາແຈ້ງອັນນ່າ FC ຫຼືວ່າພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທ ແລະກະທາງຕ່າງປະເທດນຳເນາະ ພໍ່ແມ່ພີ່ນ້ອງເນາະ. ກະຄືບ່າວບົວກະຊິບໍ່ໄດ້ອັບເດດຄລິບພີ່ນ້ອງ ເພາະວ່າບ່າວບົວຊິອອກໄປໄຖນາພີ່ນ້ອງ. ຢູ່ນາບ່າວບົວມັນຢູ່ໂຄກພີ່ນ້ອງ ກະເລີຍບໍ່ມີສັນຍານພີ່ນ້ອງ ກະເລີຍບໍ່ໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເດີ. ປະມານມື້ສອງມື້ເນາະພີ່ນ້ອງເນາະ ສອງສາມມື້ປະມານນັ້ນແຫຼະ ພໍ່ແມ່ພີ່ນ້ອງ. ບ່າວບົວກະຊິອອກໄປໄຖຮຸດພີ່ນ້ອງເນາະ, ເພາະວ່າບ່າວບົວກະຍັງບໍ່ທັນໄດ້ໄຖພີ່ນ້ອງເນາະ. ກະໂອເຄພີ່ນ້ອງເນາະ, ເຮົາກະຊິທຳຄວາມສະອາດຮ້ານກ່ອນພີ່ນ້ອງເນາະ. ກະຄືຕອນນີ້ກະມີແຕ່ເສັ້ນຜົມພີ່ນ້ອງເນາະ. ກະໄປພີ່ນ້ອງເນາະ. ໂອເຄເນາະພີ່ນ້ອງ, ຕອນນີ້ເຮົາກະຊິທຳຄວາມສະອາດເສັ້ນຜົມກ່ອນພີ່ນ້ອງ. ກະຄືອັນເນາະພີ່ນ້ອງເນາະ ກະ ອັນນີ້ຄືປ້າຍນະພີ່ນ້ອງ ໃຫ້ລູກຄ້າເພິ່ນປົດເກີບພີ່ນ້ອງເນາະ. ຄືເຮົາຊິເອົາໄວ້ໝ່ອງນີ້ເນາະ. ເວລາລູກຄ້າເພິ່ນມາ ເພິ່ນກະຕ້ອງໄດ້ປົດເກີບເນາະ, ແຕ່ວ່າລູກຄ້າບໍ່ມັກປົດເກີບພີ່ນ້ອງ. ຄັນມີເງິນເຮົາກະຊິໃສ່ອັນນ່າກະໂຫຼເລີຍພີ່ນ້ອງ ໃຫ້ລູກຄ້າເພິ່ນແບບວ່າບໍ່ກ້າເອົາເຂົ້າເກີບຫັ້ນນະພີ່ນ້ອງ. ຊິເກັບໃສ່ກະໂຫຼເລີຍເນາະ ເພາະວ່າມັນແບບນີ້ມັນກະແບບວ່າມັນຊິເປື້ອນໆນະພີ່ນ້ອງເນາະ. ເຮົາກໍຊິໃສ່ໃນຖັງຂະຫຍະເນາະພີ່ນ້ອງເນາະ ຖົງຂະຫຍະ ເອົາໃນຖັງຂະຫຍະ. ໃສ່ໃນກະສອບພໍ່ແມ່ພີ່ນ້ອງ. ຖົງຂະຫຍະພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ຕອນນີ້ເຮົາກະໄດ້ທຳຄວາມສະອາດຮ້ານລຽບຮ້ອຍແລ້ວເນາະ ພໍ່ແມ່ພີ່ນ້ອງເນາະ. ກໍຄືຊິປະມານນີ້ພໍ່ແມ່ພີ່ນ້ອງ ຮ້ານຂອງບ່າວບົວກໍແບບບ້ານໆເລີຍເດີເນາະ. ນີ້ ຕັ່ງນັ່ງກໍງາມໆເນາະພໍ່ແມ່ພີ່ນ້ອງ. ຈັ່ງໃດກໍຂໍຂອບຄຸນຫຼາຍໆເດີ ຂອບຄຸນພໍ່ແມ່ພີ່ນ້ອງເນາະ ທີ່ຄອຍໃຫ້ກຳລັງໃຈ ແລ້ວກໍຂອບຄຸນຜູ້ໃຫຍ່ໃຈດີພີ່ນ້ອງເນາະ ທີ່ໃຫ້ຕັ່ງນັ່ງພີ່ນ້ອງເນາະ ຊື້ໃຫ້ເນາະ. ນີ້ ຕໍ່ໄປເຮົາກໍຊິທຳຄວາມສະອາດອຸປະກອນກ່ອນເນາະ. ຕອນນີ້ກໍເຮົາຊິທຳຄວາມສະອາດຕັ່ງເດີກ່ອນພີ່ນ້ອງເນາະ ເພາະຕັ່ງເດີນີ້ເຮົາຕ້ອງໄດ້ເອົາຂຶ້ນເທິງເຮືອນເນາະພີ່ນ້ອງເນາະ. ກໍຄືເຮົາບໍ່ສາມາດສາກປະມັນເນາະພີ່ນ້ອງ ຢ້ານໂຈນລັກພີ່ນ້ອງເນາະ. ບາງທີກໍບໍ່ມີດອກໂຈນ ແຕ່ວ່າກໍເຜື່ອໄວ້ພີ່ນ້ອງເນາະ ເພາະມັນລາຄາແພງໃນໂຕນີ້ເນາະ. ເຮົາໄດ້ແຄ່ສອງສາມໜ່ວຍນີ້ແຫຼະພີ່ນ້ອງ ໃຊ້ໄດ້ແຄ່ສອງໜ່ວຍເນາະພີ່ນ້ອງ. ຕັ່ງເດີທີ່ເຮົາໃສ່ກໍຊິປະມານນີ້ພີ່ນ້ອງ ສອງໜ່ວຍເນາະ ຕັດເນາະພີ່ນ້ອງ ສອງໜ່ວຍ. ກະຕອນນີ້ກໍບໍ່ຢາກເຂົ້າແລ້ວພີ່ນ້ອງເນາະ ໃສ່ແລ້ວບໍ່ຢາກເຂົ້າ ຕ້ອງໄດ້ໄປລັບຄົມອີກພີ່ນ້ອງ. ເຂົ້າຢູ່ໜຶ່ງ ແຕ່ວ່າຕົວນີ້ດັງແຮງ. ຕົວນີ້ມັນແຮງດັງຕົວນີ້ພີ່ນ້ອງ ສອງ ອັນນີ້ບໍ່ຄ່ອຍໃສ່ປານໃດ ເພາະມັນສຽງດັງແຮງພີ່ນ້ອງເນາະ. ໃສ່ໄດ້ສອງໜ່ວຍຫັ້ນແຫຼະພີ່ນ້ອງ. ຍັງບໍ່ຫຼາຍເນາະ ອຸປະກອນເຮົາກະຄ່ອຍເປັນຄ່ອຍໄປ ພໍ່ແມ່ພີ່ນ້ອງເນາະ. ມີດຕັດເນາະພີ່ນ້ອງ ມີດຕັດ ຕ້ອງມີດຕັດກະຍັງ ອຸປະກອນເຮົາກໍຊິເກັບໄວ້ໝ່ອງນີ້ ແລ້ວກໍຊິເອົາຂຶ້ນໄປສາກຢູ່ເທິງເຮືອນເນາະພີ່ນ້ອງ. ນີ້ ສອງໜ່ວຍນີ້ແຫຼະ ຂຶ້ນມາພີ່ນ້ອງ. ເພາະວ່າປົກກະຕິເຮົາກໍປິດ 5 ໂມງແລງ ພໍ່ແມ່ພີ່ນ້ອງ ກໍເລີຍມີລູກຄ້າ ຫຼືວ່ານ້ອງໆນັກຮຽນເພິ່ນມາຕັດຜົມພີ່ນ້ອງເນາະ ກໍຄືເຮົາກໍຕ້ອງໄດ້ຕັດເນາະພີ່ນ້ອງ ເພາະວ່ານ້ອງໆເພິ່ນມາທາຄິ້ວພີ່ນ້ອງເນາະ. ເຮົາກໍເລີຍຕ້ອງໄດ້ຕັດພີ່ນ້ອງ. ກະໂອເຄເນາະ ພໍ່ແມ່ພີ່ນ້ອງເນາະ ເຮົາກະຣີວິວວິຖີຊີວິດ ຫຼືວ່າການເປັນຢູ່ຂອງບ່າວບົວພີ່ນ້ອງເນາະ. ກະມື້ນີ້ເຮົາກະໄດ້ປະມານບໍ່ຫຼາຍພໍ່ແມ່ພີ່ນ້ອງເນາະ ກະຄືລູກຄ້າເພິ່ນມາຊ່ວງ 5 ໂມງແລງພີ່ນ້ອງເນາະ ກະເລີຍຕັດອັນນັ້ນເນາະພີ່ນ້ອງເນາະ. ເອົາ ຈັ່ງໃດເຮົາກະຊິໄດ້ປິດຄລິບກ່ອນພີ່ນ້ອງເນາະ. ກະຢ່າລືມເປັນກຳລັງໃຈໃຫ້ບ່າວບົວພີ່ນ້ອງເນາະ ເພາະວ່າບ່າວບົວກະຊິບໍ່ໄດ້ອັບເດດຄລິບແລ້ວເນາະພີ່ນ້ອງ ເພາະວ່າຊິອອກໂຄກພີ່ນ້ອງ ກະປະມານອອກນາຢູ່ໂຄກພຸ້ນແຫຼະພີ່ນ້ອງເນາະ. ກະປະມານມື້ສອງມື້ພີ່ນ້ອງເນາະ ກະຄືບໍ່ໄດ້ລົງຄລິບໃຫ້ພີ່ນ້ອງເບິ່ງພີ່ນ້ອງເນາະ. ກະໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ເຮົາກະຊິຈົບໄວ້ສ່ຳນີ້ກ່ອນພີ່ນ້ອງເນາະ. ກະຄືສາເຫດທີ່ເຮົາບໍ່ເອົາລົງຄລິບກະຄືບໍ່ມີສັນຍານພີ່ນ້ອງເນາະ. ກະໂອເຄເນາະພີ່ນ້ອງ ສຳລັບຄລິບນີ້ເຮົາກະຊິຂໍອຳລາພໍ່ແມ່ພີ່ນ້ອງກັນເດີພີ່ນ້ອງ. ສະຫວັດດີຄັບ ສະບາຍດີພີ່ນ້ອງ ບາຍບາຍ ບາຍບາຍພີ່ນ້ອງ.